ອ້າຍ ລົດຮຸນໄດຕະກົບ ຖ້າບໍ່ມີໃສ່ກອງອາກາດນີ້ ມັນເປັນແນວໃດເນາະ? ກ່ອນຊິໄປຮັບຊົມ ຝາກກົດໃຈ ກົດໄລ ກົດແຊ ບັນທຶກລາຍການໂປດເດີທຸກຄົນ. ໜ້າທີ່ຂອງໃສ່ກອງອາກາດນີ້ກໍຄື ມັນຈະເປັນໂຕດັກຂີ້ຝຸ່ນເນາະ ອາກາດທີ່ວ່າມາຈາກພາຍນອກ ກ່ອນທີ່ວ່າຈະໄປເຂົ້າຫ້ອງເຜົາໄໝ້ຫັ້ນນະ ອາກາດມັນຕ້ອງມາຕຳເອົາໄສ້ກອງອາກາດນີ້ກ່ອນ. ຖ້າໄສ້ກອງອາກາດດີ ມັນກໍສາມາດດັກຂີ້ຝຸ່ນໄດ້. ຫ້ອງເຜົາໄໝ້ເຈົ້າມັນກໍຈະສະອາດເນາະ, ອາກາດທີ່ເຂົ້າໄປໃນຫ້ອງເຜົາໄໝ້ແມ່ນສະອາດ ແລະ ບໍລິສຸດ. ຖ້າບໍ່ມີສິ່ງນີ້ ມັນກໍຈະເຮັດໃຫ້ຈັກລົດເຮົາເປ່ເພໄດ້ງ່າຍ, ຈັກຫຼົມ ແບນຫຼົມໄດ້ງ່າຍ ຈັ່ງຊີ້ນະ. ອັນນັ້ນແຫຼະຄືຄຸນປະໂຫຍດຂອງມັນ. ລອງສົມມຸດວ່າ ເຈົ້າຂີ່ລົດທາງຂີ້ຝຸ່ນ ແລ້ວເຈົ້າບໍ່ມີໝວກກັນນັອກ ຫຼືວ່າບໍ່ມີແມສຈັ່ງຊີ້ນະ ເຈົ້າຊິຮູ້ສຶກຈັ່ງໃດ? ປະມານນັ້ນແຫຼະ ເວລາເຈົ້າຖອດໄສ້ກອງອາກາດລົດຕະກົບອອກ ໄປພິຈາລະນາເອົາຕື່ມເນາະ ວ່າມັນມີຂໍ້ເສຍຫຍັງໃດ. ຕາມນັ້ນຄືຈົບ.